ອາຈານຕິ່ງລີເຖິງຂັ້ນອອກມາເຮັດຄລິບຊື່ນຊົມນ້ອງຕ່າຍແຫ່ງເມືອງລ່ອງແຈ້ງ ມາຢູ່ກັບອາຈານປະມານເດືອນກວ່າໆ ຊິເຂົ້າ 2 ເດືອນ ສາມາດຈັດກຽມອຸປະກອນໂຕະຕັ່ງເຕັນ ແລະກໍເຄື່ອງບູຊາໃນງານບວງສວງ. ໂອ້ໂຫ ຕຸນຕ່າຍ ສຸດຍອດອີ່ຫຼີ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ຫ່າງຫາຍກັນໄປເກືອບເປັນເວລາ 1 ວັນ ບໍ່ໄດ້ຕິດຕາມການເຄື່ອນໄຫວ ຕຸນຕ່າຍ ຕຸນເອ ແລະກະພູຜາເນາະ ຄົນໂດ່ງຄົນດັງແຫ່ງເມືອງລ່ອງແຈ້ງ ແຂວງໄຊສົມບູນ. ຄລິບນີ້ມີຂໍ້ມູນຂ່າວສານທ່ານຜູ້ຊົມ ຕັ້ງແຕ່ມື້ວານນີ້ພຸ້ນແຫຼະ ຕຸນຕ່າຍ ແລ້ວກະອາຈານຕິ່ງລີໄດ້ພາທີມງານໄປທີ່ວັດຂອງຫຼວງປູ່ສີລາ ເພື່ອຈະໄປທຳພິທີອີ່ຫຍັງບາງຢ່າງ ທ່ານຜູ້ຊົມເອີຍ. ແຕ່ວ່າສິ່ງທີ່ສຳຄັນທີ່ສຸດ ພິທີນີ້ຈະເກີດຂຶ້ນ ມີຄົນໜຶ່ງທີ່ອາຈານຕິ່ງລີອອກມາຊື່ນຊົມ ນັ້ນກໍຄືນ້ອງຕ່າຍ. ເອົາລະ ເຖິງແມ່ນວ່າພາບລວມແລ້ວຕ້ອງມີຫຼາຍໆຄົນ ຫົກເຈັດຄົນຊ່ວຍກັນ ແຕ່ໜຶ່ງໃນນັ້ນຄືຕຸນຕ່າຍເປັນສ່ວນໜຶ່ງ ແລະ ຕຸນຕ່າຍຫາກໍຊິມາຢູ່ໄດ້ເດືອນກວ່າໆ. ເປົ້າໝາຍຫຼັກໆມາຮຽນເປັນກູ້ໄພ ແຕ່ຢ່າລືມວ່າກ່ອນເຮົາຈະເປັນກູ້ໄພ ເຮົາຕ້ອງມີອາຊີບທີ່ໝັ້ນຄົງ. ຄັນວ່າເຮົາເປັນຄົນທີ່ບໍ່ມີວິຊາອາຊີບ ເຮົາໄປເປັນກູ້ໄພ ເຮົາຊິເອົາເງິນຈາກໃສມາລ້ຽງດູຕົນເອງ ແລະ ຄອບຄົວ? ອັນນີ້ຄືຈຸດທີ່ສຳຄັນທີ່ສຸດ. ບາງຄົນຢາກເປັນກູ້ໄພ ກູ້ໄພ ໄປເປັນກູ້ໄພແລ້ວຊິເອົາເງິນໃສມາ ຊິເອົາເງິນໃສມາລ້ຽງຄອບລ້ຽງຄົວ? ເຮົາຕ້ອງມີລາຍຮັບເປັນປະຈຳ ແລ້ວເອົາເວລາວ່າງໄປເປັນກູ້ໄພ. ບໍ່ແມ່ນວ່າຊິເອົາເວລາສ່ວນໃຫຍ່ໄປເປັນກູ້ໄພ ແລ້ວປະໃຫ້ລູກໃຫ້ເມຍອົດເຂົ້າອົດນ້ຳຢູ່ເຮືອນຢູ່ຊານ ມັນກໍເປັນໄປບໍ່ໄດ້ເດ້ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວ ອາຈານຕິ່ງລີກໍເລີຍສອນງານອໍແກໄນ ການຮັບງານບວງສວງ ການຮັບງານທຳພິທີ ບູຊົມບູຊາ ບວງສວງນັ້ນບວງສວງນີ້. ພິທີນັ້ນມີສິ່ງສຳຄັນຄືອີ່ຫຍັງແດ່? ມີຜົນລະໝາກລາກໄມ້ ມີໂຕະ ມີຕັ່ງ ມີສັດ ມີໝາກບອກໝາກເບັງ ມີ ໂອ້ຍ ດອກມົງດອກໄມ້ ກວ່າຈະອອກມາເປັນຊຸດໜຶ່ງນະ ເປັນຮ້ອຍໆຢ່າງ. ແຕ່ວ່າຕຸນຕ່າຍສາມາດທຳໄດ້ ສາມາດຈົດຈຳມັນໄດ້ພາຍໃນເວລາສັ້ນໆ. ອາຈານຕິ່ງລີເລີຍອົດບໍ່ໄດ້ອອກມາເຮັດຄລິບ ຍົກຍ້ອງຍ້ອງຍໍສັນລະເສີນວ່າຕ່າຍເປັນຄົນຫົວໄວ ເປັນຄົນທີ່ມີຄວາມມຸ່ງໝັ້ນຕັ້ງໃຈ. ອັນນີ້ຝີມືຄືຕຸນຕ່າຍ ຄັກບໍ່? ພວກເຈົ້າວ່າງາມບໍ່? ອາຈານຕິ່ງລີວ່າ. ແຕ່ວ່າຕຸນຕ່າຍກໍດ້ວຍຄວາມເປັນຄົນນອບນ້ອມຖ່ອມຕົນ ກໍບອກວ່າ ອັນນີ້ສຳເລັດກໍບໍ່ແມ່ນນ້ອງຄົນດຽວ ກໍຍັງມີທີມງານອີກຫຼາຍໆຄົນຊ່ວຍກັນ. ເນຍ ຕຸນຕ່າຍນະ ຄືວ່າສຸດຍອດທັງສິດທັງອາຈານ. ຢາກໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ອາຈານຕິ່ງລີເວົ້າແນວນີ້ແທ້ບໍ່? ໄປຊົມເລີຍ. ການຝຶກຫັດອາຊີບຂອງນ້ອງຕ່າຍນະຄັບ. ເບິ່ງມີເຮັດຫຍັງເປັນແດ່? ອັນນີ້ໄລ່ມາດູ ຮູ້ຈັກແລ້ວເນາະ ຫໍເທວະດາ. ຮູ້ຈັກແລ້ວ. ແຕ່ກ່ອນກະບໍ່ເຄີຍເຮັດ. ບໍ່. ເຮັດແລ້ວເປັນຈັ່ງໃດ? ເຮັດໄດ້ບໍ່? ກໍພໍໄດ້ຢູ່. ພໍໄດ້. ແຕ່ວ່າເມື່ອຍ. ມັນເມື່ອຍຍ້ອນຫຍັງ? ເມື່ອຍຍ້ອນໃໝ່ຊື່ໆ ແລ້ວກໍຕ້ອງວາງແຜນງານດີໆ ແລ້ວກໍມັນເປັນງານທີ່ເຂົ້າກ່ອນອອກທີຫຼັງ. ເອົາ ລອງພາເພິ່ນແນະນຳເບິ່ງ ມີຫຍັງແດ່ ເປັນຄວາມລະອຽດປານີດລະອໍ. ມີຫຍັງແດ່ ແນະນຳເພິ່ນ. ເອົາແນະນຳແບບໃດຮະ? ເອົາແບບທີ່ຮູ້ຈັກ. ເອົາເບື້ອງຕົ້ນ ເອົາເບື້ອງຕົ້ນກໍພໍ ບໍ່ຕ້ອງໄປບອກຫຼາຍ ດຽວເຂົາເຈົ້າກອບງານ. ເບື້ອງຕົ້ນເຮົາມາຈັດງານນີ້ ເຮົາກໍໄປຫາໂຕະ ຫາໂຕະມາ ປູມາເຮັດແບບປານີດເນາະ ງາມໆກ່ອນ. ງານໂຄງສ້າງ. ແມ່ນ ເຮັດງານໂຄງສ້າງ ແລ້ວກໍຄ່ອຍປະກອບແບບຜ້າ. ແລ້ວກໍຕໍ່ມາກໍຈະແມ່ນເປັນພວກທີ່ເຂົາເອີ້ນວ່າຫຍັງນະ? ລາຊະວັດ ລາຊະວັດເນາະ. ລາຊະວັດສັດທົງ. ຕໍ່ມາກໍຊິເປັນພວກງານແບບນີ້ແຫຼະ ບໍ່ໃຫ້ມັນເປື້ອນເນາະ ໃຫ້ມັນງາມໆເລີຍ. ຂອງບູຊາຂອງສູງໃຫ້ສະອາດສະອ້ານ. ມາຈັດ ຈະລຽນເປັນແຖວ ເປັນແຖວ ເປັນແຖວ ແລ້ວຄ່ອຍຂຶ້ນຂອງ ແມ່ນກະເບືອ ເປັນຕົວທີສອງແລ້ວນີ້. ແມ່ນ. ແລ້ວກໍຈະເປັນເຄື່ອງທັນຍະພືດ ທັນຍາຫານ ເຄື່ອງກະຍາບວດ ເຄື່ອງກະຍາບວດ. ເຊິ່ງນ້ອງຕ່າຍເນີ້ຍ ຕັ້ງແຕ່ມາຢູ່ກະເວົ້າງ່າຍວ່າຕ້ອງໄດ້ຮຽນຮູ້ຫຼາຍຕໍ່ຫຼາຍຢ່າງ ບໍ່ແມ່ນແຄ່ງານວິຊາກູ້ຊີບ ຫຼື ກູ້ໄພ. ໃນຂະນະດຽວກັນ ການເຮັດວຽກເຮັດງານກໍຕ້ອງໄດ້ກິນຢູ່ນະ ການດຳລົງຊີວິດຢູ່ກໍຕ້ອງໄດ້ກິນໄດ້ຢູ່ ກໍຕ້ອງຫາລ້ຽງປາກລ້ຽງທ້ອງ ລ້ຽງອາຊີບ ໂດຍອາຊີບສຸດຈະລິດ. ແມ່ນບໍ່? ກະໄດ້ສອນງານໃຫ້ນະຄັບ ແລ້ວກະ ອາຊີບທີ່ຖືກຕ້ອງຕາມກົດໝາຍ. ແມ່ນ ຖືກຕ້ອງ. ແລ້ວກະທີ່ສຳຄັນຄືບຸນບາລະມີນີ້ ໄດ້ເຂົ້າກາບຫຼວງປູ່ຫຼາຍຮອບແລ້ວເດ້ນີ້. ໄດ້ເຂົ້າກາບຫຼາຍຮອບແລ້ວ. ມື້ນີ້ກະເປັນອີກມື້ໜຶ່ງນະຄັບ ຄືຍິ່ງເຂົ້າມາຢູ່ໃນໃກ້ພິທີທີ່ຜົມພາເຮັດພາທຳຢູ່ແລ້ວ ກະຄືຈະໄດ້ໃກ້ຊິດຄູບາອາຈານ ພະເກຈິອາຈານໃນເມືອງໄທນັ້ນ ຫຼາຍຕໍ່ຫຼາຍຮູບຫຼາຍທ່ານນະຄັບ. ກະບໍ່ຈັກງານນີ້ຜ່ານມາແລ້ວນີ້ ກະຖືວ່າເກັ່ງຢູ່ນະ ຮຽນຮູ້ໄວຢູ່ ບໍ່ຍາກມັ້ງ? ບໍ່ຍາກ. ແຕ່ວ່າເຮົາຕ້ອງໄດ້ມີທີມງານນຳກັນ ຢ່າງໜ້ອຍກະສີ່ຫ້າຄົນເນາະ ເພື່ອງານມັນຊິໄດ້ໄວ. ອັນນີ້ຈັກຄົນ? ສອງ ສີ່ ຫົກ ເຈັດ ເຈັດຄົນ. ຮອບນີ້ລົງງານເຈັດຄົນນະຄັບ ແຕ່ຄັນງານບວດນີ້ກະຄືຕ້ອງ 10 ຄົນຂຶ້ນ ເພາະວ່າງານບວດມັນຕ້ອງເຂົ້າກ່ອນ 5 ມື້ 5 ມື້ ຫຼືຂັ້ນຕ່ຳຢ່າງໜ້ອຍເລີຍຕ້ອງ 3 ມື້ນະຄັບ. ກະຍັງມີງານອີກເລັວໆນີ້ ແຕ່ເວລາມີໄພພິບັດກະອອກໄພພິບັດ ນ້ຳຖ້ວມກະອອກນ້ຳຖ້ວມ ເວລາວ່າງຕາມຄິວງານກະຕ້ອງເຂົ້າມາຈັດງານ organize ນະ ຕ້ອງຫາເງິນໄປນຳເນາະ. ເບິ່ງຝີມືນ້ອງຕ່າຍເປັນຈັ່ງໃດ. ຄັບ ກະບໍ່ແມ່ນນ້ອງຜູ້ດຽວດອກ ມີທີມງານນຳເນາະ. ທີມງານມະຫາລາດນະຄັບ. ໂອເຄຄັບ ດຽວຈັກໜ່ອຍກະພານ້ອງໄປກາບຫຼວງປູ່. ນີ້ນະ ພໍ່ໆແມ່ໆ FC ແຟນຄລັບ ມັນແມ່ນແນວນັ້ນແທ້ບໍ່? ແມ່ນແທ້. ອາຈານຕິ່ງລີເວົ້າແທ້ ແລ້ວກະເປັນຝີໄມ້ລາຍມືຂອງຕຸນຕ່າຍແທ້. ພາຍໃນເວລາອັນສັ້ນໆນະ ພວກເຈົ້າ ຕ່າຍສາມາດຈົດຈຳຜົນລະໝາກ ລາກໄມ້ ເຄື່ອງບູຊົມ ເຄື່ອງບູຊາ ໝາກຮອກ ໝາກພູ ດອກໄມ້ຊະນິດຕ່າງໆ ໂຕໃດຄວນວາງໝ່ອງໃດ ໂຕໃດຄວນວາງກ່ອນ ມັນເປັນຕາມສະເຕັບ ສະເຕັບ. ມາກ່ອນງານ ແລະກໍກັບຫຼັງງານ ງານມາກ່ອນງານ ມາຈັດຕຽມໄວ້ ບອດຮອດພິທີງານເປີດມາປຶບ ຄົນກໍເຂົ້າມາຮ່ວມພິທີ ເຂົາເລີກປຶບ ກໍມາພາກັນມາເກັບອຸປະກອນ ເກັບອີ່ຫຍັງຕ່າງໆໄດ້ບໍ່ເນຍ ຂັດຈ້ອນໄປ ທ່ານຜູ້ຊົມ FC ແຟນຄລັບ. ອັນນີ້ນະ ຖືວ່າສຸດຍອດອີ່ຫຼີ ສຸດຍອດອີ່ຫຼີ ໄດ້ວິຊາອາຊີບກັບມາພ້ອມ ກັບມາລະ ຕ່າຍກໍຊິມາເຮັດວິຊາອາຊີບໂຕນີ້ ເວລາວ່າງກໍຊິໄປເຮັດກູ້ພອກກູ້ໄພ ເວລາໄດ້ເງິນໄດ້ຄຳມາຈາກໂຕນີ້ ກໍອາດຊິເອົາໄປຊ່ວຍເຫຼືອທາງດ້ານກູ້ໄພ ຊ່ວຍເຫຼືອຜູ້ທີ່ທຸກຍາກແສນເຂັນ ທ່ານຜູ້ຊົມ. ອັນນີ້ຄືຄວາມຄືບໜ້າລ່າສຸດ ທີ່ອາສາສະໝັກເມືອງລ່ອງແຈ້ງໄປຮ່ຳຮຽນເປັນກູ້ພອກກູ້ໄພ ຢູ່ກັບອາຈານຕິ່ງລີ ຢູ່ກາລະສິນຝັ່ງໄທ ເອົາມາຝາກເອົາມາຕ້ອນພໍ່ໆແມ່ໆ ພຽງແຕ່ສ່ຳນີ້. ຍາດຕິພີ່ນ້ອງຂອງຕຸນຕ່າຍ ແລະ ຄົນເມືອງລ່ອງແຈ້ງເຫັນແບບນີ້ແລ້ວຄົງຈະດີອົກດີໃຈເນາະ ທີ່ຈະມີຜູ້ທີ່ເກັ່ງກ້າສາມາດເລື່ອງກູ້ພອກກູ້ໄພ ແລະ ກໍເລື່ອງການທຳພິທີແບບນີ້ ຢູ່ທີ່ດິນແດນເມືອງລ່ອງແຈ້ງ. ຂໍຄົນລະໜຶ່ງໄລ້ໜຶ່ງແຊເທົ່ານັ້ນ ກົດຕິດຕາມພ້ອມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ. ສະບາຍດີ.